ນະເນາະ. ໂອ້ ຍັງລີ້ນແຕກເອົານະ ເສີງລາວ. ໂອ້ ຄັບ ທັກທາຍສະບາຍດີຍາມເຊົ້າທຸກຄົນ. ອີພີນີ້ເຮົາກໍມາຢູ່ທີ່ເສັ້ນທາງເຂົ້າເມືອງວິລະເນາະ ແຕ່ກະນ້ຳຖ້ວມທາງ ທຸກຄົນໄປບໍ່ໄດ້ ວ່າຊິໄປຊື້ເຄື່ອງໄປມອບໃຫ້ພີ່ນ້ອງທີ່ປະສົບໄພ ໄຟໄໝ້ຢູ່ບ້ານດົງບັງເນາະ ເມືອງລາວບູລີ ແຂວງສະຫວັນນະເຂດນະ. ມາແຕ່ວານນີ້ ມາແຕ່ວານນີ້ ເຂົາເຈົ້າວ່ານ້ຳຖ້ວມທາງເນາະ ວານນີ້ແຮງຫຼາຍທຸກຄົນເນາະ ວັນທີ 29 30 31 ເນາະ ເຮັດໃຫ້ການສັນຈອນລຳບາກ ໄປບໍ່ໄດ້. ຫວ່າງນີ້ຍັງພໍໄປໄດ້ຢູ່ທຸກຄົນ ຄືເຫັນແລ້ວ ພໍໄປໄດ້ກໍຈົນລິບ ອັນລົດຈັກ ມໍເຕີໄຊ ພຸ້ນລະສ່ຽງ ຄືວ່າລະສ່ຽງໄປທຸກຄົນ ຢ້ານແຕ່ຈັກດັບເນາະ. ໂອ້ ຂ້າງນັ້ນເຂົາຊະລໍທ່າອອກມາສະຫຼານນີ້ ລົດໄຖບໍ່ຄຳເຂົາກໍຫຼາຍໆເນາະ ມັນໄປບໍ່ໄດ້ນະ. ຈົນເຄິ່ງຄັນລົດ ພີ່ນ້ອງເອີຍ ບໍ່ກ້າສ່ຽງໄປເລີຍເນາະ ຢ້ານລົດຊໍນະ. ດ້ານຕໍ່ໜ້າພຸ້ນແຮງເລິກໄດ໋ ເພກຂໍ້ນີ້ທຸກຄົນ ອັນນີ້ທຳມະດາອັນນີ້ເນາະ. ດ້ານຕໍ່ໜ້າພຸ້ນມັນມີສີ່ບ່ອນນ້ຳຖ້ວມນະເນາະ. ໂອ້ ຍັງລີ້ນແຕກເອົານະ. ໂອ້ ເຮັດ ຢ້ານແຕ່ຈັກດັບເທົ່ານັ້ນແຫຼະທຸກຄົນເນາະ. ເສັ້ນທາງການສັນຈອນ ຝົນຕົກໜັກ ຕົກ 4-5 ມື້ເລ່ນເນາະ ເຮັດໃຫ້ການສັນຈອນເສັ້ນທາງຫຍຸ້ງຍາກທຸກຄົນເອີຍ. ຊິລອດບໍ່ທຸກຄົນເນາະ. ກໍຫຼາຍຄັນຢູ່ ໄປໄດ້ຢູ່ ລົດຈັກ ລົດໃຫຍ່ ລົດຈັກ ມໍເຕີໄຊເນາະ ຫວ່າງນີ້ນະ. ແຕ່ຫວ່າງໜ້ານະ ເພກຂໍ້ນີ້ໄປກໍໄກ ໄປບໍ່ໄດ້ຄືເກົ່າທຸກຄົນເນາະ. ຄືເຫັນນັ້ນແຫຼະ. ໂອ້ຍ ທຸກຄົນເອີຍ ເສຍເວລານີ້ 3 ມື້ແລ້ວນະ ຝົນຕົກເນາະ ໄປບໍ່ໄດ້ ເຮັດໃຫ້ຫຍຸ້ງຍາກເນາະ. ເອົ້າ ດັບແລ້ວນະ ດັບແລ້ວນະ ຮຽບຮ້ອຍແລ້ວບໍ່ຈັກນະພີ່ນ້ອງ. ບາງຄົນກໍເຮັດວິກິດໃຫ້ເປັນໂອກາດມາລ້າງລົດເນາະ. ນີ້ ລົດໃຫຍ່ໃຄແນ່ພີ່ນ້ອງ. ນີ້ໂຟວິນເນາະ ໄປໄດ້ແລ້ວທຸກຄົນ ຈົນເຄິ່ງລົດ. ພີ່ນ້ອງເອີຍ ເຮັດໃດຊິໄປໄດ້ບາດນີ້ເນາະ. ພໍຄວາມຫຍຸ້ງຍາກແລ້ວ ການສັນຈອນໄປເມືອງວິລະນີ້ ຕໍ່ໜ້າພຸ້ນນະ ມັນມີຫ້ວຍໜຶ່ງ ກາຍຫ້ວຍມາລາໄປນະ ພຽງຂໍ້ນີ້ເຂົາເຈົ້າວ່າເນາະ ກໍເຮັດໃຫ້ໄປບໍ່ໄດ້ພີ່ນ້ອງເອີຍ. ໃຜກໍວຸ້ນໆຢູ່ ເຕັມຢູ່ ຄົນລໍຖ້າໄປທາງນັ້ນເນາະ ພຸ້ນ ໄກໆພຸ້ນນະພີ່ນ້ອງນະ. ນ້ອງເຮັດ ຄັນລົດຫົວສີດຫົວເທນມັນດີນີ້ກໍໄປໄດ້ທຸກຄົນເນາະ. ຖ້າຫົວເທນຫົວສີດມັນບໍ່ດີກໍເຮັດໃຫ້ຈັກນັອກ ລົດເພຍ້ອນໄດ໋. ວ່າຄັນນີ້ກໍເກັ່ງສົມຄວນນີ້ ບໍ່ເປັນຫຍັງທຸກຄົນ ລຸຍຂະໜາດເນາະ ລຸຍນ້ຳຂະໜາດ ເສີງລາວ ໂອ້ ເກັ່ງຂະໜາດ ບິດໄປໄດ້ດີເນາະ ຜ່ານໄປດ້ວຍດີເນາະ. ໂອ້ໂທ້ ນ້ຳຂຶ້ນ ນ້ຳຂຶ້ນພີ່ນ້ອງເອີຍ ເລິກ. ໄປກ່ອນໄດ້ໄໝ? ຄ່ອຍໄປນຳນີ້. ເສັ້ນທາງເຂົ້າເມືອງວິລະບູລີ ນ້ຳຖ້ວມທາງຄົນເນາະ ໄປບໍ່ໄດ້ແລ້ວບາດນີ້ ຍັງຫຼາຍບ່ອນຢູ່ໃດນີ້ເນາະ ມີແຕ່ບ່ອນນີ້ບໍ່? ສາຍໂຮຍທາງໜ້າພຸ້ນເດ້ຊະ ມັນລົງແລ້ວບໍ່? ໂອ້ ເຂົາໄປເສີຍເນາະນີ້ ຄົນສະຫຼານຢູ່ທຸກຄົນເດີ. ໂອ້ ໄປໄດ້ເສີຍເນາະ ໄປໄດ້ຢູ່ນະ. ໄດ້ຢູ່ ໄດ້ຢູ່. ພີ່ນ້ອງເອີຍ ເທົ່ານີ້ບໍ່ ໄປພຸ້ນແລ້ວກໍວິດບໍ່? ເອີ ໄປພຸ້ນມັນກໍບໍ່ມີຝົນ ມັນທຳມະດາ ແຕ່ຕອນນີ້ລະມັນນັ້ນ ລຸ້ນກັນທຸກຄົນເອີຍ ນ້ຳຖ້ວມທາງແລ້ວ ວ່າຈະໄປວານນີ້ບໍ່ໄດ້ເລີຍເນາະ ນັ້ນນະ ແລງວານດຽວນັ້ນ ແລງວານ ອັນນີ້ ຢູ່ນີ້ນະ ແຫຼະ ທາງໜ້າພຸ້ນມັນບໍ່ຖ້ວມບໍ່ນີ້ນະ? ໂອ້ ແຮງຫຼາຍ ຮະ? ດອນໜ້າພຸ້ນໃດ ດອນຫ້ອງອັນ ວິຊາອັນ ສວນຢາງໃດ ຈະໄປຕໍ່ຢູ່ບໍ່ບາດນີ້ພີ່ນ້ອງເອີຍ? ບໍ່ ກຸດໄຊມັນລົງໄວນັ້ນນະ ໃກ້ຊິຮອດອັນສີ່ແຍກໄຟແດງນະ. ບ່ອນນີ້ນະ ບ່ອນຊິຮອດສວນຢາງນີ້ນະ ບ້ານອີ່ຫຍັງນັ້ນນະ ໃນຫັ້ນແຫຼະແຕ່ເກົ່ານະ. ເອີຍ ບໍ່ເປັນໄປແລ້ວນີ້ ຫຼາຍບ່ອນນີ້ ເປັນຂໍ້ ໂອ້ ໄປໄດ້ນີ້. ຕອນແລງກໍຊິໄປໄດ້ກັນເນາະ. ຮະ? ເປັນ ເວົ້ານີ້ບໍ່ເປັນຕາກ້າໄປແລ້ວບາດນີ້ ກວາດໄປແລ້ວວ່າ ກວາດໄປ ໄປຜ່າຢູ່ຕົວໜ້າຫັ້ນ ອັນນີ້ໜ້ອຍດຽວໜຶ່ງຫວານນີ້ ກັບມາອີກ ລົດໃຫຍ່ ກັບມານອນຢູ່ນອກແລ້ວ ກັບມາອີກຕອນເຊົ້າ ຄືມັນຊິລົງ ຝົນບໍ່ຕົກຄືນນີ້ເດ້ ມາຫຼາຍກວ່າເກົ່າອີກ ເອົ້າ ມາແຕ່ໃສນ້ຳນີ້ວະ. ນ້ຳແລ້ວ ແມ່ນວ່າມັນຍັງບໍ່ທັນມາເລີຍວ່າ ແຕ່ຂ້ອຍຫັ້ນເຫັນລົດເຂົາຈອດຢູ່ຫັ້ນແຫຼະ ຖາມເຂົາແລ້ວ ໂອ້ຍ ໄປບໍ່ໄດ້ ຈະກັບຄືນໂລດວ່າ. ໂອ້ຍ ຜິດຫວັງງ່າຍໆ ວ່າຊິເຂົ້າໄປຊ່ວຍເຫຼືອເຂົາ ພີ່ນ້ອງເອີຍ. ນ້ຳເຂື່ອນບໍ່ ແລ້ວຝົນຕົກ ເຄີຍຕົກອີ່ຫຼີ ຕົກສອງສາມມື້ເລ່ນເນາະ. ໂອ້ຍ ນ້ຳຖ້ວມແລ້ວພີ່ນ້ອງເອີຍ ຈັກຊິເຮັດແນວໃດເນາະ ເຂົ້າບໍ່ໄດ້ແລ້ວບາດນີ້. ຫວ່າງນີ້ໄປໄດ້ຢູ່ ຫວ່າງໜ້າພຸ້ນແຫຼະຊິໄປບໍ່ໄດ້ນະ ຫວ່າງນັ້ນແຫຼະໜັກກວ່າໝູ່ນະ. ນ້ຳຖ້ວມທາງເຂົ້າເມືອງວິລະບູລີ ໄປບໍ່ຮອດແລ້ວບາດນີ້. ແຖວນາຍົມ ແຖວນັ້ນກໍມັນຍັງລອດໝົດ ວານນີ້ໂທຖາມໝູ່ນະ ບ້ານທາດນາງລາວ ບ້ານນາເຕີ ໂທມາແລ້ວ ບ້ານນາແອະ. ຈຳແຫຼມຢູ່ທາງນີ້ກໍພີ່ນ້ອງເອີຍ ຖ້າເຂົາເຮັດງານນີ້ສະໝໍຢູ່ ໄປບໍ່ໄດ້ ເຮັດຈຳແຫຼມຢູ່. ເອີຍ ດຽວຊິໄປໄດ້ຊະບາດນີ້ ນ້ຳຖ້ວມເລີຍ ໄປບໍ່ໄດ້ແລ້ວ. ບໍ່ລະແຮງລົດໃຫຍ່ ບໍ່ລະຍັງບໍ່ໄປ ໄປບໍ່ໄດ້ບໍ່ໂຮຍ ຕໍ່ໄປພຸ້ນນະ ພຽງຄໍນີ້. ພຽງຄໍນີ້ພີ່ນ້ອງເອີຍ ບໍ່ຈັກໄດ້ເຮັດແລ້ວແຫຼະ ມາລ້າງລົດຢ່າງດຽວບາດນີ້ ໄດ້ໂອກາດແລ້ວລາວກໍລ້າງລົດເລີຍພີ່ນ້ອງເນາະ. ພຽງຄໍນີ້ພີ່ນ້ອງເອີຍ. ໂອ້ຍເນາະ ໜ້າເສຍດາຍພີ່ນ້ອງເອີຍ ໄປບໍ່ໄດ້ຊ້ຳ. ບໍ່ທັນໄດ້ຮອດອັນທາງແວ່ບ້ານໂພນໄຮຊັ້ນນີ້ເນາະ.